ສະບາຍດີ ແລະກໍສະຫວັດດີໝົດທຸກຜູ້ທຸກຄົນ. ຄລິບນີ້ສາວນ້ອຍກໍຈະພາຜູ້ຊົມຊົມບັນຍາກາດບ້ານເຮືອນເນາະທຸກຄົນເນາະ ຂ້າງ ຫຼືວ່າລິມຝັ່ງ ຂ້າງຖະໜົນເນາະ ເປັນຖະໜົນເສັ້ນທ່າເຮືອເດີທຸກຄົນ. ຄລິບອາດຈະໄວແດ່ ເພາະວ່າ ລົດເມນະ ລົດເມສາຍອັນ ມານຳເພິ່ນເນາະ ທ່າເຮືອ ເພິ່ນຂັບໄວ ເຮົາກໍໄດ້ຖ່າຍໄວໄປຊີ້ນະ. ບໍ່ໄດ້ຖ່າຍເບິ່ງທາງໜ້າເດີທຸກຄົນ ເພາະວ່າເພິ່ນນັ່ງທາງຫຼັງ. ເບິດພ້ອມກັນ. ມື້ນີ້ເພິ່ນໄດ້ນັ່ງທາງຫຼັງ ເພາະວ່າມີຄຸນຍາຍມານຳເນາະ. ຄຸນຍາຍນັ່ງໜ້າກັບໂຊເຟີ ເຮົາກໍເລີຍໄດ້ນັ່ງທາງຫຼັງ ກໍເລີຍໄດ້ຖ່າຍທາງຂ້າງໃຫ້ເບິ່ງເນາະ. ເບິ່ງບັນຍາກາດບ້ານເຮືອນແຄມທາງນຳກັນເນາະ ມີແບບ ອັນນີ້ມັນຈະເປັນອັນຊານເມືອງເລີຍເດີທຸກຄົນ ມັນຈະເປັນອີກເມືອງໜຶ່ງເນາະ ຄືເມືອງຫາດຊາຍຟອງເນາະ ແຕ່ມັນຈະຢູ່ແຖວໆ ອອກນອກມາຈັກໜ້ອຍໜຶ່ງ ແຖວທ່າເຮືອທຸກຄົນ ທ່າເຮືອຊຽງຂວັນເນາະ. ບ້ານເຮືອນກໍສະຫຼັບກັນໄປເນາະ ຫຼັງໃຫຍ່ຫຼັງນ້ອຍເນາະ. ແຕ່ວ່າອັນກໍຊິຕ່ຳກວ່າຖະໜົນນີ້ ຖະໜົນເພິ່ນຖົມໄດ້ປະມານໝ່ອງ 20 ປີແລ້ວບໍ່ນີ້ແຫຼະ ຫຼືວ່າຍັງບໍ່ຮອດເນາະ ໝ່ອງ 10 ກວ່າປີນີ້ແຫຼະທຸກຄົນ. ຖະໜົນເນາະ ຖະໜົນຖົມໃຫ້ສູງຂຶ້ນກວ່າແຕ່ກ່ອນ ເພາະວ່ານ້ຳໂຂງມັນລົ້ນມາເນາະທຸກຄົນ ມັນເຂົ້າບ້ານເຮືອນເບິດ ມັນກໍເລີຍກັ້ນໄວ້ເປັນແບບຕະລິ່ງກັ້ນນ້ຳນຳເນາະ. ແນມເບິ່ງຄືວ່າອັນສູງ ເພາະວ່າບ້ານເຮືອນກະຍັງເປັນບ້ານທີ່ວ່າຍັງບໍ່ທັນໄດ້ຍົກສູງເນາະ ດ້ວຍງົບປະມານຂອງເຮົາເອງຫັ້ນແຫຼະ ທີ່ວ່າບໍ່ສາມາດຊິຍົກຂຶ້ນໄດ້ເນາະ ກໍເລີຍອັນ ກໍມີຫຼັງຕ່ຳແດ່ຫຼັງສູງແດ່ເນາະ ຜູ້ໃດມີງົບປະມານຫຼາຍກໍໄດ້ເຮັດສູງຂຶ້ນມາຊີ້ນະ ກໍສະຫຼັບກັນໄປເນາະ ຫຼັງນ້ອຍຫຼັງໃຫຍ່ທຸກຄົນ. ເບິ່ງຕົວເຮືອນໄປນຳກັນເນາະ. ສາວນ້ອຍກໍມາສັງເກດເຫັນເນາະວ່າ ອັນເທື່ອຫັ້ນແນມມີແຕ່ຖ່າຍຄລິບທາງໜ້າເລີຍ ບໍ່ເຄີຍຖ່າຍທາງຂ້າງເນາະ. ພໍມາເຫັນອີກມຸມໜຶ່ງມັນກໍງາມຢູ່ເດ້ທຸກຄົນ ເຮືອນແຄມທາງ. ອັນນີ້ຈະເປັນໂຮງຮຽນປະຖົມບ້ານຖິ່ນຕົມເດີທຸກຄົນ. ທາງຫຼັງໂຮງຮຽນປະຖົມເພິ່ນຈະມີຫໍບ້ານເນາະ ຍາພໍ່ບ້ານ ສັກສິດເດີທຸກຄົນ. ມາຂໍຫຍັງກໍໄດ້ ສາວນ້ອຍຂໍຫຍັງກໍໄດ້ ແຕ່ກໍບໍ່ກ້າຂໍຫຼາຍ ຂໍໃນສິ່ງທີ່ເຮົາຈຳເປັນເນາະ ເພາະວ່າເຮົາຂໍແລ້ວເຮົາກໍຕ້ອງມາໄຫວ້ແບບຊີ້ນະ. ເບິ່ງອາຄານບ້ານເຮືອນໄປນຳກັນທຸກຄົນ ມັນກໍມີຄວາມງາມສະຫຼັບກັບຄວາມແບບ ຄວາມງາມສະຫຼັບກັບຄວາມແບບ ຄັນວ່າຂີ້ຮ້າຍກໍບໍ່ແມ່ນເນາະ ກໍເປັນເອກະລັກຕະກີ້ນະເນາະ ດ້ວຍງົບປະມານຂອງພໍ່ແມ່ພີ່ນ້ອງເອງທີ່ສ້າງເອງແຫຼະເນາະ ມັນກໍເລີຍເປັນແບບເຮືອນໃຜເຮືອນມັນເນາະ ມີລັກສະນະຂອງໃຜມັນ ຈະບໍ່ຄືກັນເນາະ ຄືກັນຄືຕົວເຮືອນ. ຄລິບນີ້ກໍສ່ຳນີ້ເດີທຸກຄົນ ໃຫ້ມາຊົມບ້ານເຮືອນຂອງພໍ່ແມ່ປະຊາຊົນເນາະ. ອັນນີ້ເປັນຫີນກັບຊາຍເດີທຸກຄົນ ຜູ້ໃດຕ້ອງການລະມາແວະນີ້ໄດ້ເດີ ຖິ່ນຕົມ ເພາະວ່າເພິ່ນໃກ້ແຄມທ່າ ເພິ່ນດູດອີກແຄມທ່າໜຶ່ງ ແລ້ວເພິ່ນກໍເອົາມາເຊີງໄວ້ອັນທາງເທິງຕົງນີ້ເນາະ. ປ້ຳນ້ຳມັນຖິ່ນຕົມ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາຫາເດີ ຂອບຄຸນມາກມາຍ. ຄລິບນີ້ສາວນ້ອຍລາໄປກ່ອນ ຄລິບໜ້າເຈີກັນໃໝ່. ອອນຊອນແຕ່ຜູ້ເຮືອນຫຼັງໃຫຍ່ເນາະທຸກຄົນ ວ່າບໍ່? ອອນຊອນແຕ່ເຮືອນຫຼັງໃຫຍ່ກັບສາຍໃຍສະໄປເດີແມນຄືເກົ່າຫັ້ນແຫຼະທຸກຄົນ. ຍັງພ່ວງດ້ວຍສາຍໃຍສະໄປເດີແມນເດີ. ມັນບໍ່ໄດ້ສັ່ນເດ້ ແບບຄວາມໝາຍວ່າເຮົາເຮັດຫຍັງນະ ແບບວ່າແບບມັນສັ່ນນະ ມັນບໍ່ສັ່ນນະ. ມາຖ່າຍທາງຂ້າງເນາະ ກໍເຫັນອີກມຸມໜຶ່ງເນາະ. ເຈົ້າຖ່າຍເທື່ອມັນສັ່ນນະ ຄືລົດສັ່ນນະ ມັນສັ່ນນະ. ມັນເປັນໄມ້ເຊລຟີຫວາ? ມັນກໍເປັນຄ້າຍໆເຄື່ອງຕັ້ງກ້ອງນີ້. ບໍ່ ເອົາເທົ່ານີ້ພໍແລ້ວແຫຼະ ກໍເລີຍວ່າຢ່າຊິລົງທຶນຫຼາຍເຖາະ. ທັນໄດ້ທຶນເທື່ອ ໃກ້ແລ້ວ ກໍຊິຮອດໄປອີກໜ້ອຍໜຶ່ງຫັ້ນນະ ໝ່ອງປ້າຍແດງໆ ໝ່ອງປ້າຍນັ້ນນະ. ນ້ຳອ້ອຍນະ ສອງ. ບ້ານເມຍມັນຢູ່ໃສ? ບ້ານເມຍມັນກັບບ້ານນີ້ບໍ່? ເດ້ ເຂົາຜ່ານມາເມື່ອກີ້ເດ້ ເຂົ້າທາງຟາກຊ້າຍມືນີ້ນະ ໜອງແປນໃຕ້ ເອີຍ ໜອງແປນເໜືອ. ເງິນມັນບໍ່ພໍເດ້ນີ້.